ມາເບິ່ງຂໍ້ທີ 40 ກຳມະກອນຜູ້ໜຶ່ງເນາະ ໄດ້ຮັບຄ່າຈ້າງເນາະ ຊົ່ວໂມງລະ 21,000 ກີບ. ອັນນີ້ຢ້ຳວ່າ 8 ຊົ່ວໂມງທຳອິດເນາະ ໄດ້ເງິນຢູ່ 21,000 ກີບຂອງແຕ່ລະວັນ. ຫຼັງຈາກນັ້ນເນາະ ລາວຈະໄດ້ຮັບຄ່າຈ້າງຊົ່ວໂມງລະ 30,000 ກີບ. ຖ້າໃນມື້ໜຶ່ງເນາະ ລາວເຮັດວຽກທັງໝົດຢູ່ 12 ຊົ່ວໂມງ ລາວຈະໄດ້ຮັບຄ່າຈ້າງເນາະ ໂດຍສະເລ່ຍມື້ລະຈັກກີບ? ເຮົາກໍໄປຫາມາກ່ອນເນາະ ໃນ 8 ຊົ່ວໂມງທຳອິດ ລາວໄດ້ຢູ່ 21,000 ກີບເນາະ. ຖ້າເກີນນັ້ນ ເຊິ່ງວ່າລາວເຮັດຢູ່ 12 ຊົ່ວໂມງເນາະ ຫຼັງຈາກນັ້ນແມ່ນຈະໄດ້ຢູ່ 30,000 ກີບ ເຊິ່ງວ່າລາວເຮັດຢູ່ 12 ແມ່ນບໍ່? ເຊິ່ງວ່າເວລາທີ່ລາວເຮັດເກີນໄປຫັ້ນນະ ກໍຈະແມ່ນເຖິງ 12 ລົບ 8 ແມ່ນບໍ່? ກໍຈະໄດ້ຢູ່ 4 ຊົ່ວໂມງ. ດັ່ງນັ້ນໂຈດເພິ່ນຢາກໃຫ້ຫາຄ່າສະເລ່ຍແມ່ນບໍ່? ຄ່າສະເລ່ຍເຮົາແທນເປັນ x ບາກໍໄດ້ ເທົ່າກັບ ອັນນີ້ຕ້ອງສ່ວນດ້ວຍຊົ່ວໂມງທັງໝົດເນາະ ກໍໝາຍເຖິງ 12 ຊົ່ວໂມງ. ດັ່ງນັ້ນໃນ 8 ຊົ່ວໂມງທຳອິດນີ້ ລາວໄດ້ຢູ່ 21,000 ແມ່ນບໍ່? ກໍໝາຍເຖິງເອົາ 8 ເນາະ ໄປຄູນໃຫ້ກັບ 21,000 ມາບວກໃຫ້ກັບຊົ່ວໂມງທີ່ເຫຼືອເນາະ ໂຕນີ້ຈະໄດ້ຢູ່ 30,000 ກີບແມ່ນບໍ່? ເອົາສອງອັນນີ້ຄູນກັນເລີຍ ກໍແມ່ນ 4 ຄູນໃຫ້ກັບ 30,000 ກີບ. ໂຕນີ້ໄປຄິດໄລ່ເນາະ 8 ຄູນໃຫ້ກັບ 21 ກໍເປັນ 168 ອັນນີ້ກໍອອກຢູ່ 120 ເນາະ 4 3 12 ສ່ວນໃຫ້ກັບ 12 ໂຕນີ້ບວກກັນເນາະ ແລ້ວກໍຈຶ່ງໄປຫານ 12 288 ເນາະ ຫານໃຫ້ກັບ 12 ເນາະ ຈະອອກຢູ່ 24 ກໍຕອບຂໍ້ ຂ ໄປຖືກແລ້ວ.